ໝາກມ່ວງອີ່ຫຍັງເປັນແນວນີ້ ໜ້າແຊບຂະໜາດເນາະ ເຫັນໄໝ? ໜ້າແຊບ ໜ້າແຊບ ລົດເປີເຊັນອີກ ລົດອີກ ຊື້ສອງໜ່ວຍແຖມໜຶ່ງໜ່ວຍ. ໂອ້ຍ ໜ້າແຊບແທ້ວ່າ ໜ້າແຊບແທ້ວ່າ. ຈະເອົາໄປກິນໜ້ອຍໜຶ່ງກ່ອນ. ໂອ້ ໜ່ວຍນີ້ສຸກແລ້ວນະນີ້. ໄດ້ໝາກມ່ວງມາຫົກໜ່ວຍທຸກຄົນ ຊື້ສອງແຖມໜຶ່ງ ເອົາຫົກໜ່ວຍ ຊື້ສີ່ກໍເປັນແຖມສອງ. ໂອ້ຍ ໜ້າແຊບຄັກ ຊື້ມາໄວ້ກິນຫຼາຍມື້ເນາະ. ຫອມໆ ເດີໝາກມ່ວງນີ້ນະ ແຊບໆ ຄ້າຍໆ ຄືໝາກມ່ວງອັນນ່າ ອອກລ່ອງບ້ານເຮົາເລີຍ ບັດເວລາມັນສຸກມານະ. ລ້າງແລ້ວເນາະ ກໍຊິມາປາດປອກເບິ່ງ ເພິ່ນນະ ເຫັນບໍ່? ງາມໆ ເດີທຸກຄົນ ໝາກມ່ວງອັນນີ້ ເວລາສຸກມານີ້ ໂອ້ຍ ຂ້ອຍມັກ ຫອມໆ ຄືໝາກມ່ວງອອກລ່ອງບ້ານເຮົາເລີຍ. ຊື້ສອງແຖມໜຶ່ງ ໂອ້. ມັກໃຊ້ມີດອັນນີ້ມາປອກໄປຊີ້ເນາະ ແລ້ວມັນຈະງາມໆ. ເບິ່ງແມ່ທຸກຄົນ ງາມໆ ເດີ. ໃຊ້ມີດອັນນີ້ມາປອກເປືອກນະ ໂຄດງາມເລີຍ. ແລ້ວກໍຊິຊ້ອມມັນໜ້ອຍໜຶ່ງເນາະ ກິນເບິ່ງດູ ຊິແຊບບໍ່? ແຊບແນ່ນອນ ບໍ່ແຊບກໍຈ້ຳເກືອເນາະ. ມື້ໃດໄປຊື້ໝາກໄມ້ທີ່ຖືກໝາກໄມ້ແຊບໆນະ ຖືວ່າໂຊກດີເດີທຸກຄົນ. ຖ້າວ່າມື້ໃດໄປຊື້ຖືກໝາກໄມ້ບໍ່ແຊບໂລດ ໂອ້ຍ ໂຊກຮ້າຍ. ໂບະໄປຊີ້ເນາະ ມັກໂບະໄປຊີ້ ຄັນຖ້າມັນຍັງກອບໆໄປຊີ້ນະ. ເບິ່ງເນື້ອມັນເດີທຸກຄົນ ນີ້ ເນື້ອມັນນະ ໜ້າແຊບຄັກ. ມາກິນນຳກັນເບິ່ງວ່າມັນຊິສົ້ມຫຼືຫວານ. ແຊບ ສົ້ມຫວານອອກລອກ ແບບວ່າຄືໝາກມ່ວງອອກລ່ອງແທ້ໆເລີຍທຸກຄົນ. ກອບນອກນຸ້ມໃນເນາະ. ເພາະມື້ນີ້ເປັນຫວັດໜ້ອຍໜຶ່ງເນາະ. ພໍດີໄດ້ໝາກມ່ວງແຊບໆມາກິນຊື່ນໃຈ. ແຊບທຸກຄົນ ແລະໂຊກດີ ໂຊກດີຊື້ໄດ້ໝາກມ່ວງແຊບ. ຖ້າຊື້ມາບັກຫຼາຍອີກເນາະ ຊື້ສອງແຖມໜຶ່ງ. ສຸດຍອດທຸກຄົນ ຄຸ້ມຄ່າ ໂຊກດີ. ໄປແລ້ວທຸກຄົນ ບາຍບາຍ ແຊບ ສົມຊື່.